ທາງການຂອງຍີ່ປຸ່ນຊ່ວຍເຫຼືອລາວໂຄງການເກັບກູ້ລະເບີດທີ່ຍັງບໍ່ທັນແຕກຢູ່ແຂວງພາກໃຕ້ຂອງລາວ, ແຂວງຈຳປາສັກ, ແຂວງສາລະວັນ, ແຂວງເຊກອງ ມູນຄ່າລວມກັນ 4.5 ລ້ານໂດລາສະຫະລັດ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບການຊ່ວຍເຫຼືອລາວຈາກລັດຖະບານຍີ່ປຸ່ນເນາະ, ກໍຄືເລື່ອງຂອງການຊ່ວຍເຫຼືອໃນເລື່ອງຂອງລະເບີດທີ່ຍັງບໍ່ທັນແຕກ ຢູ່ທັງສາມແຂວງພາກໃຕ້ຂອງ ສປປ ລາວ ກໍຄືແຂວງຈຳປາສັກ, ແຂວງສາລະວັນ ແລະ ແຂວງເຊກອງ ມູນຄ່າລວມກັນ 4.5 ລ້ານໂດລາສະຫະລັດ. ຖືວ່າເປັນການຊ່ວຍເຫຼືອດ້ານມະນຸດສະທຳໃນເລື່ອງຂອງລະເບີດທີ່ຍັງບໍ່ທັນແຕກຢູ່ໃນ ສປປ ລາວ ກໍຄືຊ່ວຍເຫຼືອມາໂດຍຕະຫຼອດ. ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກໜັງສືພິມລາວພັດທະນາ ທີ່ວ່າເພິ່ນເອົາລົງໄວ້ ໃນວັນທີ 20 ຕຸລາ ປີ 2025 ທີ່ຜ່ານມາ ທີ່ນະຄອນຫຼວງວຽງຈັນ, ກະຊວງການຕ່າງປະເທດ ຮ່ວມກັບສະຖານເອກອັກຄະລັດຖະທູດຍີ່ປຸ່ນປະຈຳ ສປປ ລາວ ໄດ້ຈັດພິທີລົງນາມເລື່ອງຂອງເອກະສານແລກປ່ຽນການຊ່ວຍເຫຼືອລ້າ ໃນໂຄງການພັດທະນາທ້ອງຖິ່ນຜ່ານການແກ້ໄຂບັນຫາລະເບີດທີ່ຍັງບໍ່ທັນແຕກຢູ່ເຂດພາກໃຕ້ຂອງ ສປປ ລາວ ໄລຍະທີສາມ The Project for the Regional Development Through Acceleration of the Clearance of Unexploded Ordnance in the Southern Region Phase 3 ໂດຍການລົງນາມຂອງທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ກະທ່ານ ໂຄອິຊູມິ ຊຶໂຕໂມະ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງຍີ່ປຸ່ນປະຈຳ ສປປ ລາວ, ເຊິ່ງວ່າລັດຖະບານຍີ່ປຸ່ນສະໜອງການຊ່ວຍເຫຼືອລາວເປັນມູນຄ່າກໍຄື 673,000 ລ້ານເຢນ ກໍຄືເປັນສະກຸນເງິນຂອງຍີ່ປຸ່ນ ຫຼືວ່າ 4.5 ລ້ານໂດລາສະຫະລັດ ໃຫ້ແກ່ ສປປ ລາວ ເພື່ອທີ່ຈະສຸມໃສ່ໃນການພັດທະນາ ແລະ ກະເລື່ອງຂອງຄວາມສາມາດໃນໂຄງການເກັບກູ້ລະເບີດແຫ່ງຊາດ ຢູ່ທາງພາກໃຕ້ຂອງ ສປປ ລາວ. ການຊ່ວຍເຫຼືອລ້າໃນຄັ້ງນີ້ເປັນການຊ່ວຍເຫຼືອຂອງໄລຍະທີສາມ ວຽກງານເກັບກູ້ລະເບີດບໍ່ທັນແຕກໃນສາມແຂວງພາກໃຕ້ ຄືແຂວງຈຳປາສັກ, ແຂວງສາລະວັນ ແລະ ແຂວງເຊກອງ. ເປົ້າໝາຍຕົ້ນຕໍຂອງໂຄງການແມ່ນການສະໜັບສະໜູນໂດຍກົງໃຫ້ແກ່ໂຄງການເກັບກູ້ລະເບີດແຫ່ງຊາດ, ຮັບປະກັນເລື່ອງຂອງການສ້າງຂີດຄວາມສາມາດ ແລະ ກະການສະໜອງອຸປະກອນທີ່ຈຳເປັນສຳຄັນສຳລັບການດຳເນີນງານ ເລື່ອງຂອງການສຳຫຼວດການເກັບກູ້ລະເບີດທີ່ຍັງບໍ່ທັນແຕກ ແລະ ກະຕົກຄ້າງໃນໄລຍະຍາວທີ່ມີຄວາມຍືນຍົງ ແລະ ມີປະສິດທິພາບ, ລວມທັງເລື່ອງຂອງພາຫະນະຂົນສົ່ງ ເປັນຂົນສົ່ງໜັກ ແລະ ກະເບົາ, ອຸປະກອນໄອທີ, ເລື່ອງຂອງແທັບເລັດດິຈິຕອນ ເພື່ອການປັບປຸງການຄວບຄຸມຂໍ້ມູນ ແລະ ກະເລື່ອງຂອງການລາຍງານໃນພາກສະໜາມ, ລວມທັງຄ່າໃຊ້ຈ່າຍສຳລັບກິດຈະກຳຕ່າງໆ ເພື່ອຮັບປະກັນເລື່ອງຂອງການນຳໃຊ້ທຶນທີ່ມີຄວາມຈະແຈ້ງ ແລະ ກະຄວາມໂປ່ງໃສໃນລະດັບສູງສຸດ. ໂອກາດນີ້ ທ່ານ ອະນຸພາບ ວົງໜໍ່ແກ້ວ ໃນນາມປະທານຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ ສປປ ລາວ ຫຼືວ່າ ຄສກລ ໄດ້ກ່າວສະແດງຄວາມຂອບໃຈຢ່າງສຸດຊຶ້ງຕໍ່ກັບລັດຖະບານ ແລະ ກັບປະຊາຊົນຍີ່ປຸ່ນ ສຳລັບການຊ່ວຍເຫຼືອຢ່າງຕໍ່ເນື່ອງໃນການແກ້ໄຂບັນຫາເລື່ອງຂອງລະເບີດບໍ່ທັນແຕກໃນ ສປປ ລາວ. ທ່ານ ໂຄອິຊູມິ ໄດ້ເນັ້ນວ່າ ຍີ່ປຸ່ນກໍມີຄຳໝັ້ນສັນຍາທີ່ຈະສະໜັບສະໜູນເປົ້າໝາຍແຫ່ງຊາດທີ່ສຳຄັນນີ້. ວຽກງານເກັບກູ້ລະເບີດທີ່ຍັງບໍ່ທັນແຕກແມ່ນມີຄວາມສຳຄັນ ແລະ ກະຈຳເປັນໃນການຊ່ວຍເຫຼືອທາງດ້ານມະນຸດສະທຳ. ມັນແມ່ນເງື່ອນໄຂພື້ນຖານສຳລັບການພັດທະນາແບບຍືນຍົງ ແລະ ກະລັດຖະບານຍີ່ປຸ່ນກະໄດ້ສືບຕໍ່ເລື່ອງຂອງການຮ່ວມມື ເລື່ອງຂອງການເປັນຄູ່ຮ່ວມຍຸດທະສາດກັບ ສປປ ລາວ ຕໍ່ກັບວຽກງານລະເບີດບໍ່ທັນແຕກ, ປະກອບສ່ວນໃຫ້ມີການເຕີບໂຕທາງດ້ານເສດຖະກິດສັງຄົມ ແລະ ການສ້າງອະນາຄົດທີ່ປອດໄພກວ່າເກົ່າໃຫ້ກັບຄົນລາວ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ເລື່ອງຂອງການຊ່ວຍເຫຼືອລາວຈາກປະເທດຍີ່ປຸ່ນ 4.5 ລ້ານໂດລາສະຫະລັດ, ເລື່ອງຂອງການເກັບກູ້ລະເບີດຍັງບໍ່ທັນແຕກ, ບໍ່ວ່າຈະເປັນການຊື້ອຸປະກອນ, ເລື່ອງຂອງການສະໜັບສະໜູນບຸກຄະລາກອນຕ່າງໆ ທີ່ຈະມາເຮັດວຽກໃນເລື່ອງຂອງຂົງເຂດວຽກງານ ເລື່ອງຂອງການເກັບກູ້ລະເບີດທີ່ຍັງບໍ່ທັນແຕກ, ເພາະວ່າເປັນອາຊີບທີ່ມີຄວາມສ່ຽງສູງ. ສະນັ້ນ ຜູ້ທີ່ວ່າຈະມາເຮັດກໍຕ້ອງມີຄວາມເສຍສະຫຼະພໍສົມຄວນ, ເນື່ອງຈາກວ່າມັນສ່ຽງທຸກວິນາທີໃນການເຮັດວຽກ. ກໍຄືການຊ່ວຍເຫຼືອລາວຂອງຍີ່ປຸ່ນກະເທົ່າທີ່ຮູ້ມາກະຄືມີມາໂດຍຕະຫຼອດເນາະ, ເຊິ່ງວ່າເຂົາເຈົ້າກະຊ່ວຍເຫຼືອດ້ານມະນຸດສະທຳ ກະຄືນີ້ລະ ຊ່ວຍເຫຼືອເພື່ອນຮ່ວມໂລກ. ເພາະວ່າການທີ່ຢູ່ໃນພື້ນແຜ່ນດິນທີ່ມັນມີລະເບີດທີ່ຍັງບໍ່ທັນແຕກ ແລະກະບໍ່ຮູ້ວ່າມັນຢູ່ຈຸດໃດແນ່ນີ້ ຖືວ່າຊີວິດມັນມີຄວາມສ່ຽງຢູ່ຕະຫຼອດເວລາ. ສະນັ້ນເຂົາກໍເລີຍວ່າຢາກຊ່ວຍໃນເລື່ອງຂອງການເກັບກູ້ລະເບີດ, ຢາກໃຫ້ມັນໝົດໄປໄວໆ ແລະກະຢາກໃຫ້ຊີວິດຂອງເພື່ອນມະນຸດທີ່ວ່າຢູ່ຮ່ວມໂລກກັນນີ້ ກໍຄືຢາກໃຫ້ມີຄວາມປອດໄພຫຼາຍຂຶ້ນ. ເພາະວ່າໃນແຕ່ລະປີເນາະ ຢາກວ່າທຸກປີ ກໍຄືຈະມີຄົນເສຍຊີວິດຈາກລະເບີດທີ່ຍັງບໍ່ທັນແຕກ ທີ່ມັນກັບມາແຕກໃນຊ່ວງທີ່ຄົນກຳລັງໄປເຮັດໄຮ່ເຮັດນາ. າ ຫຼືວ່າຂຸດດິນເຮັດຮົ້ວເຮັດສວນ ແບບນີ້ກໍຈະເຮັດໃຫ້ເກີດຄວາມເສຍຫາຍໃນແຕ່ລະປີ. ບາງຄົນເສຍຊີວິດໄປເລີຍແລ້ວກະຈົບ, ແຕ່ວ່າບາງຄົນນີ້ເສຍອົງຄະ ຫຼືວ່າພິກົງພິການ ແບບນີ້ກໍຈະໃຊ້ຊີວິດລຳບາກຂຶ້ນຢ່າງແນ່ນອນເນາະ. ອັນນີ້ກໍຄືເລື່ອງຂອງການຊ່ວຍເຫຼືອຈາກປະເທດຍີ່ປຸ່ນ ໃນເລື່ອງຂອງການເກັບກູ້ລະເບີດທີ່ຍັງບໍ່ທັນແຕກໃນເຂດສາມແຂວງພາກໃຕ້ ກໍຄືແຂວງຈຳປາສັກ, ສາລະວັນ ແລະ ເຊກອງ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວດີ ກໍຄືເລື່ອງຂອງການສົ່ງອອກຂອງ ສປປ ລາວ. ໂຕນີ້ກໍຈະເວົ້າເລື່ອງຂອງເສດຖະກິດ ກໍຄືເລື່ອງການສົ່ງອອກ ກໍຄືແຫຼ່ງລາຍໄດ້ສຳຄັນໃຫ້ກັບປະເທດຂອງເຮົາເນາະ, ເຊິ່ງວ່າເຮົາເອງບໍ່ໄດ້ນຳສະເໜີເລື່ອງຂອງການສົ່ງອອກຄ່ອນຂ້າງທີ່ຈະນານສົມຄວນ ເພາະວ່າສ່ວນຫຼາຍມັນກະຈະເດີມໆສຳລັບຂໍ້ມູນ, ແຕ່ວ່າຊ່ວງນີ້ກະເຫັນວ່າການສົ່ງອອກຂອງລາວມັນດີຂຶ້ນ ກໍເລີຍວ່າຈັບມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຟັງນຳກັນ. ຄືເດືອນກັນຍາປີ 2025 ເນາະ ກໍຄື ສປປ ລາວ ຂອງເຮົາສົ່ງອອກສິນຄ້າກະສິກຳ ຫຼືວ່າສິນຄ້າກະເສດຜ່ານດ່ານສາກົນທ່າບົກທ່ານາແລ້ງ ຈຳນວນກໍຄື 3,810 ໂຕນ ຫຼືວ່າ 10 ຕັນ ມູນຄ່າ 1.8 ລ້ານໂດລາສະຫະລັດ. ກະຊວງກະສິກຳ ແລະ ສິ່ງແວດລ້ອມ ລາຍງານໃນວັນທີ 21 ຕຸລາ ປີ 2025 ນີ້ວ່າ ການສົ່ງອອກລາຍການສິນຄ້າກະສິກຳ ແລະ ກະປັດໄຈການຜະລິດຢູ່ດ່ານສາກົນທ່າບົກທ່ານາແລ້ງ ແຕ່ວັນທີ 1 ຫາວັນທີ 30 ກັນຍາ ປີ 2025 ທີ່ຜ່ານມາ, ເຊິ່ງມີບັນດາລາຍການທີ່ສຳຄັນດັ່ງນີ້: ຜົນຜະລິດພືດເນາະ, ປັດໄຈການຜະລິດ ແລະ ກະປະເພດເຄື່ອງປ່າຂອງດົງ ທີ່ວ່າສົ່ງອອກທັງໝົດແມ່ນ 3,810 ໂຕນ, ລວມມູນຄ່າລວມກັນກໍຄື 1,810,931 ໂດລາສະຫະລັດ. ໃນນັ້ນມີລາຍການສິນຄ້າກະເສດທີ່ວ່າສົ່ງອອກເປັນສ່ວນຫຼາຍ ເຊັ່ນ ແປ້ງມັນຕົ້ນ, ຢາງພາລາ, ໝາກກ້ວຍ, ຝຸ່ນປຸຍ, ເຟີນີເຈີທີ່ເຮັດດ້ວຍໄມ້, ຍານຂາວ ແລະ ກະເຫັດລິນຈືແຫ້ງ ສົ່ງໄປສາມປະເທດຫຼັກໆ ກໍຄື ປະເທດທີໜຶ່ງ ສົ່ງອອກໄປຍັງປະເທດຈີນ ຫຼືວ່າ ສປ ຈີນ ມີແປ້ງມັນຕົ້ນ 2,061 ໂຕນ ມູນຄ່າ 916,997 ໂດລາສະຫະລັດ, ຢາງພາລາ 1,356 ໂຕນ ມູນຄ່າ 2,343,873 ໂດລາສະຫະລັດ, ໝາກກ້ວຍ 1,747 ໂຕນ ມູນຄ່າລວມກໍຄື 891,261 ໂດລາສະຫະລັດ, ຝຸ່ນປຸຍ ປຸຍສູດ 0060 K2O 60% ຈຳນວນ 660 ໂຕນ ມູນຄ່າ 215,160 ໂດລາສະຫະລັດ. ອັນນີ້ສຳລັບປະເທດຈີນ. ແລະ ບັດນີ້ມາເບິ່ງປະເທດທີສອງ ກໍຄືສົ່ງອອກໄປຍັງປະເທດສະເປນ ກໍຄືມີເຟີນີເຈີທີ່ເຮັດດ້ວຍໄມ້ 50 ໂຕນ ມູນຄ່າກໍຄື 8,659 ໂດລາສະຫະລັດ, ຍານຂາວແມ່ນ 10 ໂຕນ ມູນຄ່າ 110,000 ໂດລາສະຫະລັດ. ແລະ ຕໍ່ມາກໍຄືປະເທດທີສາມເນາະ ທີ່ວ່າມີການສົ່ງອອກໄປ ກໍຄືປະເທດເກົາຫຼີໃຕ້ ມີເຫັດລິນຈືແຫ້ງ ກໍຄືປະເພດຕາກແຫ້ງລຽບຮ້ອຍ ກໍຄື 2 ໂຕນ ມູນຄ່າ 2,673 ໂດລາສະຫະລັດເນາະ. ອັນນີ້ກໍຄືເລື່ອງຂອງການສົ່ງອອກສິນຄ້າທາງດ້ານການກະເສດເນາະ ກໍຄືສົ່ງໄປຍັງປະເທດຕ່າງໆ ທີ່ເປັນພັນທະມິດທາງການຄ້າຂອງເຮົາ. ອັນນີ້ກໍຄືສະເພາະແຕ່ສາມປະເທດ, ແຕ່ແປກໄວ້ບໍ່ເຫັນປະເທດໄທ. ປົກກະຕິຈະເຫັນປະເທດໄທເປັນຫຼັກໃນເລື່ອງຂອງການສົ່ງອອກ, ບໍ່ວ່າຈະເປັນພວກມັນຕົ້ນ, ສິນຄ້າກະເສດ ຫຼືວ່າພວກອ້ອຍ ພວກຫຍັງຕ່າງໆເນາະ ກໍຄືຈະສົ່ງໄປປະເທດໄທ. ແຕ່ວ່າອັນນີ້ສາມອັນດັບຈະບໍ່ເຫັນປະເທດໄທເນາະ. ປົກກະຕິເຮົາຈະນຳເຂົ້າ ແລະ ສົ່ງອອກກັບປະເທດໄທ ຖືວ່າເປັນອັນດັບໜຶ່ງ, ແຕ່ຫຼັງໆມານີ້ກໍຈະເຫັນຫຼາກຫຼາຍຂຶ້ນສຳລັບແຕ່ລະປະເທດທີ່ວ່າເປັນຄູ່ຄ້າຂອງ ສປປ ລາວ ເຮົາ. ທີ່ເຫັນຕອນນີ້ກໍຄືມີປະເທດຈີນນີ້ຖືວ່າຂຶ້ນມາເປັນອັນດັບໜຶ່ງ ແລະ ຕໍ່ມາກໍຈະເປັນປະເທດສະເປນ ແລະ ກໍຕໍ່ມາກໍຈະເປັນປະເທດເກົາຫຼີໃຕ້ເນາະ ທີ່ວ່າມີການຄ້າຂາຍກັບ ສປປ ລາວ ຂອງເຮົາ, ແຕ່ວ່າມູນຄ່າກໍບໍ່ໄດ້ສູງຫຼາຍເນາະ. ອັນນີ້ກໍຄືຂ່າວສານທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ. ຢ່າລືມເຂົ້າໄປກົດຕິດຕາມຊ່ອງຂອງເຮົາໄວ້ ຖ້າວ່າບໍ່ຢາກພາດຂ່າວສານໃໝ່ໆທີ່ເຮົາຈະນຳສະເໜີເນາະ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.